ເຈົ້າ ກັບສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງ. ຄລິບນີ້ມາທີ່ໝູ່ບ້ານຫ້ວຍຍຶງ ທາງເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ພໍດີມາເຫັນຕົ້ນມະຂາມ ຕົ້ນມະຂາມຕົ້ນບັກໃຫຍ່ພີ່ນ້ອງ ເຂົາເຈົ້າບັກລົງເປັນແກ່ນ ແກ່ນທີ່ວ່າອອກສີມ່ວງໆພີ່ນ້ອງ ດຳມ່ວງ ງາມໃນແກ່ນມັນນະ. ຖ້າໄປເຮັດແບບພະພຸດທະຮູບ ຫຼືຫຍັງຕ່າງໆນີ້ກໍຄັກຢູ່ພີ່ນ້ອງເອີຍເນາະ. ດຽວບ່າວທິດຊິຖ່າຍວິຖີຊີວິດແຖວເຂດບ້ານຫ້ວຍຍຶງນຳກັນເດີທ່ານຜູ້ຊົມເດີ ພີ່ນ້ອງເດີເນາະ. ດຽວພາໄປເບິ່ງບ່ອນທີ່ເຂົາເຈົ້າຕັກນ້ຳອາບນ້ຳ ໄປເບິ່ງນຳກັນພີ່ນ້ອງບາດນີ້. ແລ້ວກະໂຕນີ້ຊິພາເບິ່ງອັນແກ່ນນ້ຳ ຕົ້ນມະຂາມອີກເນາະພີ່ນ້ອງເນາະ ຢູ່ທາງນີ້ ຕົ້ນບັກໃຫຍ່ເຂົາເຈົ້າບັກລົງ. ໃຜເຄີຍເຫັນບໍ່ຕົ້ນມະຂາມທີ່ມີແກ່ນນີ້? ບໍ່ມີງ່າຍເດ້ພີ່ນ້ອງ ຕ້ອງແມ່ນຫຼາຍປີ ຕ້ອງແມ່ນຕົ້ນໃຫຍ່ຈຶ່ງມີແກ່ນພີ່ນ້ອງເອີຍເນາະ. ເຂົາເຈົ້າຕັດ ເອົາໄຟຟ້າມາເດ້ ເຂົາເຈົ້າຕັດລົງຕົ້ນໄມ້ເນາະ. ໄປ ດຽວຊິພາໄປເບິ່ງບັນຍາກາດໃນໝູ່ບ້ານນີ້ພີ່ນ້ອງເອີຍ. ມື້ນີ້ມັນບໍ່ຮ້ອນປານໃດ ມື້ນີ້ອາກາດເໝາະສົມຢູ່ພີ່ນ້ອງ ໃນການຖ່າຍຄລິບ ແລະກະໃນການອັນບັນຍາຍວິຖີຊີວິດທາງເຂດຊົນນະບົດ ເພາະວ່າຄັນຍາມຮ້ອນມັນກະອາດຈະເຮັດໃຫ້ໂທລະສັບຮ້ອນ ຖ່າຍຄລິບຍາກພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ຊິກຳລັງຊິໄປເບິ່ງອັນແຫຼ່ງນ້ຳ ແຫຼ່ງອາບນ້ຳ ຕັກນ້ຳກິນ ນ້ຳສ້າງ ນ້ຳອອກບໍ່ພີ່ນ້ອງ ບໍ່ແມ່ນນ້ຳສ້າງ ມັນເປັນນ້ຳອອກບໍ່ຢູ່ລຸ່ມ. ແຕ່ກໍມີຢູ່ແບບເຂົາເຈົ້າເຈາະນ້ຳບາດານໃຫ້ຊາວບ້ານເຂົາເຈົ້າຫັ້ນນະພີ່ນ້ອງ. ໂທ້ ນີ້ແກ່ນມະຂາມນີ້ອອກມ່ວງໆເລີຍພີ່ນ້ອງເອີຍ. ມັນອອກມ່ວງໆນີ້ແກ່ນມັນນະ ງາມອີ່ຫຼີເດ້. ຫາຍາກມະຂາມທີ່ມີແກ່ນ ຕົ້ນມະຂາມທີ່ເປັນແກ່ນແບບນີ້ພີ່ນ້ອງ. ດຽວຊິໃຫ້ເຂົາເຈົ້າຕັດໃຫ້ ຄັນມີຈັກຕັດຫຍ້າ. ໂອ້ ແກ່ນມັນຄັກອີ່ຫຼີເນາະ. ບໍ່ແມ່ນຊິໄດ້ງ່າຍໆ ໄດ້ກົກມະຂາມທີ່ມີແກ່ນ. ງາມໃດແກ່ນມັນນະ ນີ້ຄືໄມ້ປະດົງ ນີ້ຄືໄມ້ປະດົງ ແກ່ນກົກມະຂາມ. ບ່າວທິດ Channel ສະບາຍດີທ່ານຜູ້ຊົມ. ມັນກະເປັນອີກແບບໜຶ່ງພີ່ນ້ອງເອີຍ. ອອກມ່ວງໆນີ້ ຂ້ອຍຢາກໄດ້ເດ້ ຢາກໄດ້ໄປເຮັດອັນນັ້ນອັນນີ້ ຄືຊິງາມ ຄືຊິຄັກ. ແລະຄືໄມ້ຂະຍູງນີ້ ແກ່ນມະຂາມພີ່ນ້ອງເອີຍ ຕັດຖິ້ມເນາະ ແຖວບ້ານນີ້ ມັນກະເສຍຫາຍຢູ່ພີ່ນ້ອງເອີຍ. ບ່ອນເຂົາເຈົ້າຕັກນ້ຳອາບນ້ຳພີ່ນ້ອງເອີຍ. ໂອ້ ຕົ້ນມະຂາມນີ້ຈັກປີໄດ້ຊິໃຫຍ່ຊ່ຳນີ້ເນາະ? ຕົ້ນມະຂາມໃຫຍ່ຊ່ຳນີ້ຈັກປີໄດ້ເນາະ? ແມ່ນແລ້ວເນາະ ປະມານ 40-50 40 ພ້ອມບໍ່ຈັກເນາະ 40-50-60 ບາງທີເປັນ 100 ປີບໍ່ຈັກ ຢ້ານ 100 ປີພຸ້ນແຫຼະ 100 ກວ່າປີພຸ້ນແຫຼະພີ່ນ້ອງ. ຕົ້ນໃຫຍ່ປານນີ້ ຕົ້ນມະຂາມທີ່ມີແກ່ນມັນຕ້ອງເປັນອາຍຸຫຼາຍປີພີ່ນ້ອງ ບາງທີ 100-200 ປີພຸ້ນບໍ່ຈັກ. ໄປເບິ່ງກັນບ່ອນເຂົາເຈົ້າອາບນ້ຳ ຫາບນ້ຳຂຶ້ນມາພີ່ນ້ອງ. ໝູ່ບ້ານນີ້ມີບ່ອນເຂົາເຈົ້າອາບນ້ຳຢູ່ລຸ່ມພຸ້ນແຫຼະ. ພຸ້ນພີ່ນ້ອງ ນ້ຳອອກບໍ່ຢູ່ລຸ່ມມັນບໍ່? ນ້ຳອອກບໍ່ບໍ່? ນ້ຳອອກບໍ່ຢູ່ລຸ່ມ. ປ້າ ຫາບນ້ຳ. ສະບາຍດີເດີ. ໂດຍ. ດຽວຫາບນ້ຳເມືອພີ່ນ້ອງເອີຍ. ໄປເບິ່ງນຳກັນຢູ່ລຸ່ມພີ່ນ້ອງເອີຍ. ທຸກຍາກເອີຍ ຈົ່ມໄປກະນີ້ພີ່ນ້ອງເອີຍ. ຫາບນ້ຳຂຶ້ນມາບໍ່ໄດ້ໃກ້ເດ້ ມັນໄກໆໜຶ່ງ. ຈົ່ມໄປກະເນາະ ມັນກະເມື່ອຍເດ້ພີ່ນ້ອງເອີຍ. ທຸກຍາກເອີຍ ທຸກຍາກເອີຍ ຢູ່ມາກະນີ້. ບ່າວທິດກະຈັກຊິວ່າແນວໃດ ບໍ່ມີເງິນເຈາະນ້ຳໃຫ້ດອກພີ່ນ້ອງເອີຍ ເອົາໄຟຟ້າລົງອີກເນາະ. ມາບັກໄກໆນະພີ່ນ້ອງເອີຍ ຍັງບໍ່ຮອດຢູ່. ຍ່າງມາ ບ້າ ໂຕອີ່ຕົນເພິ່ນ ເພິ່ນແບກຫາບນ້ຳເມືອໃຊ້ພີ່ນ້ອງເອີຍ ຢູ່ເທິງເຮືອນ ໃຕ້ຕົ້ນເພິ່ນຢູ່ເນາະ. ຂະໜາດບ່າວທິດຍ່າງເຂົາກະໂຕກໍຍັງເມື່ອຍນະທ່ານຜູ້ຊົມເອີຍເນາະ. ກະເຊີນຊິຫາບນ້ຳເມື່ອຍ ຍ່າງເທົ່າກະໂຕກໍຍັງເມື່ອຍແລ້ວພີ່ນ້ອງເອີຍ. ບັນຍາກາດ ມື້ນີ້ຝົນ ຕົ້ນຫຍັງວະນີ້ ຕົ້ນຫຍັງ ຕົ້ນຫຍັງພີ່ນ້ອງ ຕົ້ນໝາກກ້ຽງແມ່ນບໍ່? ຕົ້ນໝາກກ້ຽງບໍ່ວະ? ນີ້ໃບມັນພີ່ນ້ອງ. ໄປ ຮອດແລ້ວພີ່ນ້ອງ ພີ່ນ້ອງ ມື້ນີ້ຮອດແລ້ວ. ປາໂຕ ປາໂປ ເຂົ້າໃກ້ບໍ່ໄດ້ແລ້ວຂ້ອຍ ເຂົ້າໃກ້ບໍ່ໄດ້ແລ້ວຂ້ອຍ. ພຸ້ນ ປາໂປ ດຽວຊິຖ່າຍຫ່າງໆເອົາ. ເຂົ້າໃກ້ຢ້ານຕິດລິຂະສິດພີ່ນ້ອງ. ບ່ອນນີ້ນະ ນ້ຳມັນອອກຕະຫຼອດເລີຍ ຍາມແລ້ງຍາມຝົນກໍອອກຕະຫຼອດເລີຍ ຕະຫຼອດເລີຍເນາະ. ເຂົ້າໃກ້ບໍ່ໄດ້ແລ້ວພີ່ນ້ອງເອີຍ. ນີ້ແຫຼະບ່ອນນ້ຳ ນ້ຳມັນອອກ ນ້ຳມັນຈັກມາທາງໃດນ້ຳນະພີ່ນ້ອງເອີຍ ອອກມາຕະຫຼອດເລີຍນ້ຳ. ເຂົາເຈົ້າອ້ອມຮົ້ວໄວ້ບໍ່ໃຫ້ງົວຄວາຍລົງໄປແມບນີ້ນະ ເພາະເຂົາໃຊ້ນ້ຳກິນນ້ຳໃຊ້ເລີຍນະພີ່ນ້ອງ. ອັນນີ້ເປັນແບບ ມັນເປັນແບບ ກັນ ນ້ຳອອກບໍ່ໄດ໋ເຮີ້ຍ ນ້ຳອອກບໍ່ໄດ໋. ນ້ຳອອກບໍ່ຢູ່ນີ້ ອອກໄປພື້ນດິນຕະຫຼອດເລີຍ. ມັນມາຕະຫຼອດເລີຍ ຈັກມາໃສເນາະ. ມັນຖ້ວມ ມັນຂຸ່ນ. ຂຽວຄັກອີ່ຫຼີ ຕະຫຼອດແລ້ງຕະຫຼອດຝົນ. ອຽນຄືຊິຫຼາຍ. ໜ້າຈະບໍ່ມີນະ. ມີບໍ່ອຽນນີ້? ມີ ຫຼາຍເດ້ແບບນີ້ ແບບນີ້ໄດ໋. ໂອ້ຍ ມັນມັກເດ້ ມັກຂະໜາດແລ້ວ. ມັນໄລ່ທໍ່ນີ້ ເອົາໄດ້ ເອົາມັນອອກທາງທໍ່ບໍ່? ເອີ ເຮົາກໍເອົາປັບ ເຮົາຕັບນ້ຳເຈີ ມັນຕົກທີ່ຄຸເລີຍ. ເອີ ຄັກເນາະ. ເອີ ປາໄຫຼນະ. ເອີ ປາກໍມີບໍ່ ລົກຕົກທີ່ຄຸ? ປານັ້ນແຫຼະ ປາກັງເດ້. ເອີ ປາກັງ. ເອີ ບໍ່ໄດ້ດອກປາແນວອື່ນ ໄດ້ແຕ່ປາກັງ. ເອີ ເນາະ ໄດ້ແຕ່ປາກັງເນາະ. ເອີ ເປັນປາຕົວນີ້ ປາ ປາກັງ. ໂອ້ ວິຊາເດ້ ເອົາມືບັງ ພີ່ນ້ອງ ເຊັນເຊີເອົາ. ມັນກະຄັກຢູ່ເດ້ບ່ອນນີ້ ຂ້ອຍມາຍາມແລງຕອນນັ້ນກັບບ່າວສາລີກະ ມັນອັນນັ້ນ ມັນເຢັນນະ. ບໍ່ຮ້ອນຢູ່ແຖວນີ້ຮະ ບໍ່ ນ້ຳອອກຕະຫຼອດເລີຍ. ພັດຍາມໜາວພັດຮ້ອນເດ້ນ້ຳນີ້. ເອີ ແນວນັ້ນບໍ່ ຍາມໜາວພັດຮ້ອນ. 4 ເດືອນ 5 ນີ້ເຢັນ. ເອີ ຍາມໜາວແລ້ວອຸ່ນ. ເອີ ຍາມໜາວ ແນວນ້ຳ ນ້ຳມັນຂຶ້ນມາແຕ່ພື້ນດິນເດ້ເນາະ. ເອີ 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 ອາບໄດ້ແຕ່ຮຸດນັ້ນໜາວ. ຄັກອີ່ຫຼີເນາະ ນ້ຳນີ້ ຍາມໜາວພັດອຸ່ນ ພັດຍາມຮ້ອນພັດ ນ້ຳຮ້ອນພັດເຢັນແມ່ນບໍ່? ເອີ ຍາມນີ້ກໍເຢັນເນາະ ຍາມນີ້ ຍາມນີ້ເຢັນແນ່ນອນ. 4 ເດືອນ 5 ເຢັນ. ບໍ່ ເຂົາຄືບໍ່ເຮັດນາແຊງຢູ່ລຸ່ມນີ້? ເອີ ເຂົາຄືບໍ່ເຮັດນາແຊງ ເຂົາຄືບໍ່ເຮັດນາແຊງເນາະ? ເຮັດ ເຂົາບໍ່ໄດ້ອ້ອມນີ້ຄືໝູ່. ຄັນເຮັດນາແຊງເສຍໄດ້ເຂົ້າແລ້ວນີ້. ນ້ຳມັນບໍ່ແຫ້ງເລີຍເດ້. ເອີ ມັນບໍ່ແຫ້ງແລ້ວ ນ້ຳອອກບໍ່? ເອີ ໄດ້ເຂົ້າແລ້ວນີ້ ລ້ຽງປາກໍໄດ້ນີ້ ແບບນີ້ ນ້ຳໄຫຼຕະຫຼອດເລີຍ. ໄດ້ ເອີ ເຮັດໄດ້ຄັກ. ເອີ ລ້ຽງປາກໍໄດ້ອີກ. ແບບນີ້ເດ້ ມັນຊິເປັນແບບນີ້ເດ້ ມັນຈະໄຫຼນີ້ ເຂົາເຈົ້າກໍຊິຊັກເຄື່ອງແບບນີ້. ໃຊ້ງານໄດ້ເບິດທຸກຢ່າງ ເບິດລຳຕົ້ນ. ພີ່ນ້ອງ ບໍ່ມີຕົວໃດຖິ້ມ ໄມ້ນີ້ຄ່ອນຂ້າງຈະຫາຍາກນະ ມັນບໍ່ໄດ້ຫາງ່າຍໆດອກ. ໄປລະ ມາຫາບນ້ຳເມືອ ອາບນ້ຳເມືອ ນ້ຳກິນນ້ຳໃຊ້ ຊັກເຄື່ອງຊັກຂອງເນາະ ປະຈຳເນາະ ທຸກມື້ ທ່ຽວໄປ ທ່ຽວໄປທ່ຽວມາ ທັງກາງເວັນທັງກາງຄືນ ແມ່ນບໍ່? ມາເອົານ້ຳປະຈຳ ໃສ່ນ້ຳຢູ່ນີ້ເດ້. ເອີ ປາຜູ້ນີ້ທ້ອງແລ້ວຜູ້ນີ້ເນາະ. ຄັນຍາມຝົນລະໂຕ່ງເອົາຫາງສັກຜ້າເອົາເນາະ. ຄັກເລີຍນ້ຳອັນນີ້ເດ້ ນ້ຳອອກບໍ່ພີ່ນ້ອງ. ຂ້ອຍຄິດວ່າມັນມີຫ້ວຍຢູ່ເທິງ ບໍ່ແມ່ນເດ້. ຕອນແລງໆ ຄົນກໍເລີ່ມມາ ຕອນແລງໆ ຜູ້ແສຜູ້ສາວມາເຕັມ. ເອີ ບັກຫຼ້າມາຫຼິ້ນລົດແຄມທາງນີ້ເນາະ ເຈົ້າເນາະ. ລົດແອບ ລົດເຈົ້າບໍ່? ເອີ ຄັກບໍ່ລະ? ໂອ້ ໃສບໍ່ໄດ້ໄປ ອັນ ບໍ່ມີໝູ່ບໍ່ຫຼິ້ນນຳນີ້? ບໍ່ລະ ເວົ້າບໍ່ເປັນ.